ຕໍ່ມາພໍ່ກໍມາເປັນລົ້ມລົງ ເປັນອຳມະພຶກອຳມະພາດເນາະ ເພິ່ນວ່າເນາະ. ແຕ່ກ່ອນເພິ່ນກໍວ່າເປັນບໍ່ຫາຍ. ໂອ້ຍ ແມ່ກໍບໍ່ດີໃຈລະວ່າ ຈັກຈັ່ງໃດຊິຫາຍ ເຮັດຈັ່ງໃດເບິດປັນຍາ ໄດ້ຈົມຂີ້ຈົມຍ່ຽວນີ້ ອຸ້ມເຂົ້າຫ້ອງນ້ຳຫ້ອງໃນ ລູກຊາຍມາອຸ້ມ. ແມ່ກໍພໍຍໄປນຳຫັ້ນລະ ເພາະວ່າຂາບໍ່ດີ. ບາດນີ້ກໍ ອາທີໃດລູກຊາຍໄປຢູ່ກໍພະຍຸງກັນໄປ ລົ້ມທັບກັນໄປ. ແມ່ກໍໄດ້ບໍ່ແຂງແຮງ ບັດໄດ້ ລູກຊາຍກໍເລີຍໄດ້ສະໝຸນໄພມາ ພໍ່ລອງເບິ່ງສະໝຸນໄພອັນນີ້ດູ ບາງເທື່ອຫາມັນຫາຍ ຫາບຸນວາສະໜາມີ ກໍເລີຍລອງເບິ່ງ. ກໍເພິ່ນກໍເອົາມາໃຫ້ຊຸດໜຶ່ງ ເຈົ້ານາງ ແລະ ເກົ້າຢ່ານາງເນາະ. ເຈົ້ານາງ. ນີ້ກໍເອົາມາໃຫ້ພໍ່ກິນ ກິນໄດ້ເວລາໄດ້ຈັກ ເບິດຫົກ ຍັງບໍ່ພໍອາທິດດອກ ກິນໄດ້ 2-3 ວັນ 4 ວັນມາ ກະດິກນິ້ວໄດ້ ທັງໆທີ່ຕິງບໍ່ໄດ້ເດ້ນີ້ ຕິງບໍ່ໄດ້. ບາດນີ້ກໍກິນຕໍ່ມາເປັນອາທິດ ອາທິດກວ່າໆອອກມາ ປາກບ້ຽວກະຄືນ ຂາລີບກະຕຶງຂຶ້ນມາແດ່ ແຂນກະຍົກຂຶ້ນໄດ້ ຍົກແຂນດູ ຍົກຂຶ້ນ. ຕໍ່ມາອີກອາທິດທີສາມ ຍົກຂາເບິ່ງດູ ຢາກຕູ້ ຍົກຂາຂຶ້ນ ຍົກຂຶ້ນໄດ້. ເອົາ ດີໃຈ ແມ່ກໍດີໃຈຫຼາຍວ່າ ເພາະວ່າຫາຍ ກະສາທຸ ຢາເພິ່ນດີ ອັນບໍ່ແມ່ນຢາ ສະໝຸນໄພເພິ່ນດີອີ່ຫຼີ. ກໍໄດ້ແຜ່ກະຈາຍໄປ ເຂົາເຈົ້າມາຊື້ສິ່ງຊື້ຂອງອີ່ຫຍັງມາ ເຂົາເຈົ້າມາເຫັນນອນຕິດສາດຢູ່ເນາະ ເຂົາເຈົ້າກໍວ່າ ໂອ້ຍ ຈັ່ງໃດຫາຍ ເຮັດຈັ່ງໃດຫາຍ ເຂົາເຈົ້າວ່າ ກໍມີອັນນີ້ ເບິ່ງນີ້ ສະໝຸນໄພອັນນີ້ ເກົ້າຢ່ານາງ ຫຼື ເຈົ້ານາງນີ້ລະ ໃຫ້ກິນ ກິນໄປເລື້ອຍໆ ກໍຄ່ອຍຫາຍ ຄ່ອຍດີຂຶ້ນ ດີຂຶ້ນ ດີຂຶ້ນ ກໍແຂງແຮງຂຶ້ນມາ ຂັບລົດຂັບລາໄດ້ ໄປຕະຫຼາດຕະລີ ໄປ ເຄີຍໄປຕະຫຼາດເຊົ້າ ຊື້ຂອງມາຂາຍ. ພໍເປັນມາກໍບໍ່ນຶກວ່າເພິ່ນຊິຫາຍ ແຕ່ດີໃຈຫຼາຍ ທັງຢາກໄຫ້ຢາກຫົວ ເພາະວ່າພໍ່ເຊົາຍ້ອນສະໝຸນໄພອັນນີ້ລະ. ແມ່ກໍດີໃຈແຮງ ໂອ້ຍ ບໍ່ນຶກບໍ່ຝັນວ່າເພິ່ນຊິເຊົາ. ສາທຸ ດີໃຈຫຼາຍ ບຸນຄຸນຂອງສະໝຸນໄພເກົ້າຢ່ານາງ ຈອມເຈົ້ານາງເດີ. ໂອ້ຍ ດີໃຈ ພາກພູມໃຈຫຼາຍໃນຕົວເອງ ເພາະວ່າສະໝຸນໄພຂອງເກົ້າຢ່ານາງຮູ້ສຶກວ່າດີ ດີ ເອົາຊີວິດຊີວາຄືນມາໄດ້. ສະນັ້ນກໍຂໍຂອບບຸນຂອບຄຸນພໍ່ແມ່ພີ່ນ້ອງ ຜູ້ໃດເປັນກໍເອົາໄປກິນເດີ ມັນຊິໄດ້ຫາຍ ເຮັດຊ່ວງໄດ້ເຊົາ ຄືຜູ້ຂ້ານີ້ລະ. ສາທຸ.